ເປັນເບົາຫວານຢ່າເມີນເສີຍນະ ທຸກຄົນຮູ້ບໍ່? ນ້ຳຕານໃນເລືອດທີ່ສູງເນຍ ຫຼືວ່າພາວະເປັນເບົາຫວານແລ້ວເນຍ ສູງກວ່າ 120 ມິລລີກຣາມຕໍ່ເດຊີລິດເນຍ ຖ້າປ່ອຍໄປດົນ ຄົນທີ່ເປັນເບົາຫວານຈະຖືກທຳລາຍ ກໍຄືຕາ. ເປັນຫຍັງຄົນເປັນເບົາຫວານຕາຄືມົວ? ຕາເປັນອະໄວຍະວະໜຶ່ງທີ່ເຮັດໃຫ້ເຮົາມີຄວາມສຸກ. ເກີດມາເຮົາເຫັນເດ້ ຕາເຮົາມົວ ຕາເປັນຕາຕໍ່ ບໍ່ມີຄວາມສຸກແນ່ນອນ. ສອງ ຄືຈະທຳລາຍໄຂຫຼັງ ເພາະນ້ຳຕານທີ່ຄ້າງຈະໄປທຳລາຍຫຼອດເລືອດໃນໄຂຫຼັງ ເຮັດໄຂຫຼັງແຂງ ເສັ້ນເລືອດໄຂຫຼັງແຂງ ກໍຂັບຂອງເສຍອອກບໍ່ໄດ້ ກໍເປັນໄຂຫຼັງຊຸດໂຊມ. ຕົວທີສາມ ຄືສາມາດທຳລາຍເສັ້ນເລືອດໃນສະໝອງ ເຮັດໃຫ້ມັນຕີບມັນຕັນ ເປັນອຳມະພຶກອຳມະພາດ. ຕົວທີສີ່ ຄືທຳລາຍເສັ້ນເລືອດຫົວໃຈ ອາດຈະຫົວໃຈວາຍສຽບພລັນກໍເປັນໄດ້ເນາະ. ຕົວທີຫ້າ ຄືທຳລາຍຕັບ ເຮັດໃຫ້ເຮົານອນຫຼັບຍາກ ເພາະວ່າຕັບເປັນບ່ອນທີ່ໃຫ້ພະລັງງານ. ຕົວທີຫົກ ຄືທຳລາຍເສັ້ນປະສາດທຸກທີ່ ໂດຍສະເພາະຄືມຶນຊາ ຊາຕີນຊາມື ເຮັດໃຫ້ເຮົາບໍ່ຮູ້ສຶກ. ແລະ ໂຕສຸດທ້າຍຄືທຳລາຍຮໍໂມນເພດທັງຍິງ ແລະ ຊາຍ ເຮັດໃຫ້ປະສິດທິພາບຂອງຮໍໂມນຫຼຸດລົງ. ແຕ່ຖ້າໃຜທີ່ເປັນເບົາຫວານຊ່ວງນີ້ນະ ທຸກທ່ານບໍ່ຕ້ອງກັງວົນແລ້ວ, ພວກເຮົາມີວິທີການແກ້ໃຫ້ທຸກຄົນກັບມາໃຊ້ຊີວິດປົກກະຕິໃນໄລຍະສັ້ນໆ. ໃຜທີ່ທໍລະມານກັບມັນ ໂທມາດ່ວນ ປຶກສາຟຣີໄດ້.